ແລະ ເຫຍົາສະສະໝອງ, ຮູ້ທັນເນື້ອງອກ ແລະ ຊີດໃນສະໝອງ. ຖ້າມີອາການເຈັບຫົວຕໍ່ເນື່ອງ, ມີຄວາມຜິດປົກກະຕິໃນການເບິ່ງເຫັນ, ການດຸ່ນດ່ຽງ ຫຼື ພຶດຕິກຳ, ຄວນເຂົ້າຮັບການກວດປະເມີນເພື່ອຫາສາເຫດໂດຍໄວທີ່ສຸດ. ສະໝອງແມ່ນອະໄວຍະວະທີ່ສຳຄັນ ແລະ ເຮັດວຽກຕະຫຼອດເວລາ, ມີຄວາມບໍ່ທົນຕໍ່ການປ່ຽນແປງເລັກນ້ອຍພາຍໃນ. ເນື້ອງອກ ຫຼື ຊີດ ເຖິງແມ່ນຈະມີຂະໜາດນ້ອຍ, ກໍສາມາດສົ່ງຜົນກະທົບຕໍ່ການເຮັດວຽກຂອງສະໝອງໄດ້ຢ່າງຊັດເຈນ. ເນື້ອງອກສະໝອງ ແມ່ນການເຕີບໂຕຜິດປົກກະຕິຂອງເຊວສະໝອງ, ອາດເປັນຊະນິດບໍ່ຮ້າຍແຮງ, ເນື້ອງອກທົ່ວໄປ ຫຼື ຊະນິດຮ້າຍແຮງ, ມະເຮັງສະໝອງ. ອາການທີ່ພົບໄດ້: ເຈັບຫົວເຮື້ອຮັງ, ວຽນຫົວ, ອາຈຽນພຸ່ງ, ການເບິ່ງເຫັນປ່ຽນໄປ, ແຂນຂາອ່ອນແຮງ, ມີອາການຊັກໂດຍບໍ່ຮູ້ສາເຫດ. ຊີດໃນສະໝອງ ແມ່ນຖົງນ້ຳທີ່ເກີດຂຶ້ນໃນເນື້ອສະໝອງ ຫຼື ຮອບສະໝອງ. ສ່ວນໃຫຍ່ເປັນຊະນິດບໍ່ຮ້າຍແຮງ, ແຕ່ຖ້າມີຂະໜາດໃຫຍ່ ຫຼື ຢູ່ໃນຕຳແໜ່ງທີ່ກົດທັບເນື້ອສະໝອງ, ກໍສາມາດເຮັດໃຫ້ເກີດອາການໄດ້. ອາການທີ່ອາດພົບ: ເຈັບຫົວເຮື້ອຮັງ, ເສຍການດຸ່ນດ່ຽງ, ມີບັນຫາໃນການເວົ້າ ແລະ ການເບິ່ງເຫັນ. ແລະ ເຫຍົາສະສະໝອງ ແມ່ນວິທີການກວດທີ່ຊ່ວຍໃຫ້ເຫັນໂຄງສ້າງພາຍໃນສະໝອງຢ່າງລະອຽດ, ສາມາດບອກຕຳແໜ່ງ, ຂະໜາດ ແລະ ລັກສະນະຂອງເນື້ອງອກ ຫຼື ຊີດໄດ້ຊັດເຈນ, ຊ່ວຍໃຫ້ທ່ານໝໍວາງແຜນການດູແຍງ ແລະ ການຮັກສາທີ່ເໝາະສົມກັບແຕ່ລະຄົນໄດ້. ສຳຄັນຢ່າງຫຼາຍ, ການກວດນີ້ມີຄວາມສຳຄັນໂດຍສະເພາະສຳລັບຜູ້ທີ່ມີອາການຜິດປົກກະຕິດ້ານລະບົບປະສາດເຮື້ອຮັງ ຫຼື ມີຄວາມສ່ຽງສູງ. ການຮູ້ສາເຫດທີ່ແນ່ຊັດຕັ້ງແຕ່ເລີ່ມຕົ້ນ ຊ່ວຍເພີ່ມໂອກາດໃນການຮັບມືກັບໂລກ ແລະ ປ້ອງກັນພາວະແຊກຊ້ອນໃນອະນາຄົດ. ຈື່ໄວ້, ຖ້າມີອາການເຈັບຫົວຕໍ່ເນື່ອງ, ການເບິ່ງເຫັນ, ການດຸ່ນດ່ຽງ ຫຼື ພຶດຕິກຳຜິດປົກກະຕິ, ຈຳເປັນຕ້ອງເຂົ້າກວດປະເມີນທີ່ໂຮງໝໍໂດຍໄວທີ່ສຸດ.